ເຕັບໄມ້ ເບິດເທົ່ານັ້ນຊັ້ນ ຄຳເວົ້ານັ້ນນະ ປົ່ນກົບໜ້ອຍເນາະ. ແມ່ນແຫຼະ. ໄດ້ໄປໃສ່ຢູ່ບໍ່ກົບນະ? ໂອ້ຍ ບໍ່ສຸດໄດ້ໄປໃສ່ ໂຄມບໍ່ມີ ໂຄມຫົວດຽວ ໄຕ່ໄປຖຽງນີ້ ກໍວ່າມັນ ບໍ່? ຄັນໄປຢູ່ພວກອີຖຽງມືດ ກໍເລີຍບໍ່ໄດ້ໄປ. ເອີ ໂອ້ຍ ໄປໃສນະອ້າຍ? ໄປໃສ່ເບັດກົບບໍ່? ແມ່ນແຫຼະ ລຸງມາຊວນກິນ. ເອີ ພໍໄດ້ໂຄມນຳລຸງເດ້ ໄປຊ່ອງເນາະ. ລາວກໍບໍ່ມີໂຄມຫົວດຽວ ລາວກໍໄດ້ ພໍໄດ້ຊ່ອງໃນຍາມກິນເຂົ້າກິນນ້ຳ ຍາມກາງ ໄຕ້ຕະກຽງ ຄ່ຳກາງຄືນ ແລ້ວກໍ ບໍ່? ໂດຍ ເອົານ້ຳມັນໃສ່ແລ້ວກໍໄຕ້. ໂອ້ ເນາະ ຄັນເປັນຜູ້ສາວກໍໂຢ ສາວຕະກຽງນ້ອຍໂລດແຫຼະນີ້. ໄປພີ່ນ້ອງເອີຍ ມາຮອດຈອດເຖິງເປັນທີ່ຮຽບຮ້ອຍ ບາດນີ້ທາງບ່າວໂຕນກໍໄດ້ເຂົ້າມາພ້ອມກັນກັບບ່າວຍາວສອງຄົນ. ພໍດີທາງບ່າວຍາວຊື້ເຂົ້າກັບເຄື່ອງນຸ່ງຂອງໃຊ້ເນາະ ຂອງອີ່ຫຼ້າເພິ່ນນີ້ແຫຼະ ມາຫານ້ອງແມັກເພິ່ນພີ່ນ້ອງ ຊ່ວງຄ່ຳໆແລງໆເນາະ ບຸກບືນມາວ່າຊັ້ນ. ປາດໂທ້ ຝົນມັນຕົກນີ້ແຫຼະພີ່ນ້ອງເອີຍ ທາງກໍເປື້ອນແດ່ໜ້ອຍໜຶ່ງເນາະ. ສະບາຍດີ ສະບາຍດີບ່າວຍາວ ເນາະ ພໍໄດ້ອາໄສລາວນີ້ແຫຼະພີ່ນ້ອງ ພໍໄດ້ຂາລາວຍາວແດ່ ພໍໄດ້ຄຶງຫັ້ນນະ. ບ່າວໂຕນອອກມາແຕ່ເທີມນ້ອຍໂລດ ມັນມື່ນຂີ້ຕົມວ່າຊັ້ນ. ລົ້ມບໍ່? ລົ້ມສອງເທື່ອ ລົ້ມປຸບລົ້ມພາບເນາະ ກໍວ່າກໍບໍ່ເນາະ. ໂດຍ ໄປ ພໍດີທາງບ່າວໂຕນຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ກໍດີອົກດີໃຈນຳແຫຼະເນາະ ທີ່ມີຜູ້ໃຫຍ່ເພິ່ນແນມເຫັນທາງຄອບຄົວຂອງນ້ອງແມັກ ກໍໄດ້ຊົດຊ່ອຍຊື້ເຂົ້າຊື້ນ້ຳ ຊື້ຊຸດເຄື່ອງໃຊ້ໄປໂຮງຮຽນມາໃຫ້ທາງນ້ອງເພິ່ນເນາະ. ກໍຂອບບຸນຂອບຄຸນຫຼາຍໆ ທາງບ່າວໂຕນກໍໄດ້. ເຮັດຫຍັງເດ້ ຄົນກຸກກຸກກົວຢູ່ບາດນີ້. ເອົາ ທັກທາຍສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງ. ເຮັດຫຍັງອ້າຍ? ໂດຍ ສະບາຍດີ ສະບາຍດີເດີ. ຮະ? ພໍໝາກໄມ້. ພໍໝາກໄດ້ໄມ້. ເອີ ຈ້ຳແຈ່ວຍາມແລງບໍ່? ໝົດໂລດໄດ້ ບ່າວໂຕນກໍໄດ້. ເອົາໃຫ້ບ່າວຍາວເດ້ ເອົາມາກິນແລງ. ບໍ່ ຕາຍໂພດແລ້ວອັນນີ້. ໄປຫາມາແຕ່ໃສນະ? ມາແຕ່ບ້ານ ເມຍມາແຕ່ບ້ານ. ເອົາ ໝາກເຕັບໄມ້ ເບິດເທົ່ານັ້ນຊັ້ນ ຄຳເວົ້ານັ້ນນະ. ປົ່ນກົບໜ້ອຍເນາະ. ແມ່ນແຫຼະ. ໄດ້ໄປໃສ່ຢູ່ບໍ່ກົບນະ? ໂອ້ຍ ບໍ່ສຸດໄດ້ໄປໃສ່ ໂຄມບໍ່ມີ ໂຄມຫົວດຽວ ໄຕ່ໄປຖຽງນີ້ ກໍວ່າມັນ ບໍ່? ຄັນໄປຢູ່ພວກອີຖຽງມືດ ກໍເລີຍບໍ່ໄດ້ໄປ. ເອີ ມີໂຄມເດ້. ໂອ້ຍ ພີ່ນ້ອງເອີຍ ແຕ່ວ່າມີໂຄມຍັງວ່າພໍໄດ້ໃສ່ ພໍໄດ້ເອົາໄປໃສ່ເບັດໃສ່ກ້າງເນາະ. ລຸງພາໄປ ໄປມາແລ້ວ. ບໍ່ລຸງ ອາໄສໂຄມລຸງ ພໍໄດ້ອາໄສບໍ່? ເອີ ສະບາຍດີເດີ ສະບາຍດີລະ. ເອີຍ ຄືຈັ່ງວ່າ ອັນໃສ່ຊຸດງາມແທ້ບາດນີ້ເນາະ. ເອີ ບໍ່ໄດ້ພໍ້ກັນດົນແຫຼະເຮົາ ຫຼາຍມື້ເຕີບເດ້ເນາະ. ກໍດີໃຈແລ້ວເພິ່ນໄດ້ເຄື່ອງ ວ່າຊັ້ນ. ໂອ້ຍ ໂອ້ຍເນາະ ຄຳວ່ານັ້ນກໍແມ່ນໄປໃສ່ເບັດໃສ່ກ້າງເນາະ ຕາມແຄມປ່າແຄມດອນຈັ່ງຊີ້ ຊົງຊິຫຼາຍແທ້ເຮົາວ່າ. ມື້ໃດລຸງມາຊວນກໍໄດ້ໄປ. ແບບ ບໍ່ມາຫາກໍບໍ່ໄດ້ໄປ. ອາໄສໂຄມນຳລຸງນີ້ບໍ່? ແມ່ນແຫຼະ. ໂອ້ ໂຄມດຽວ ໄຕ່ໄປຖຽງກໍມັນ ເອີ ບໍ່ມີໂຄມເດ້. ບໍ່ມີໂຄມ ຄັນໄປກໍຢູ່ມືດ ເຂົານ້ອງແມັກກໍ. ບໍ່ໄດ້ມີໄຟໂຊລາເຊວບໍ່ອ້າຍ? ບໍ່ ບໍ່ໄດ້ມີເດ້. ບໍ່ມີບໍ່? ໂຄມຫົວດຽວ. ເອີ ຖ້າວ່າເອົາໄປນີ້ແມ່ນ ບໍ່ເຫັນຮຸ່ງ ມືດ. ຢູ່ຖຽງນີ້ບໍ່ເຫັນຫຍັງເລີຍ. ແມ່ນແຫຼະ. ມືດງຸ່ມຢູ່ເດ້ເນາະ. ພີ່ນ້ອງເອີຍ ອັນນີ້ແມ່ນຫຍັງຊະນີ້ນະ? ໜໍ່ຕົ້ມ. ໜໍ່ຕົ້ມໜໍ່ໄມ້ນີ້ບໍ່? ໂດຍ. ເອີ ໂພນ ເບິດຕົວນີ້ພີ່ນ້ອງເອີຍ ນ້ຳອົກນ້ຳຈິດນ້ຳໃຈລາວ. ເຈົ້າໄດ້ແລ້ວບໍ່ເຂົ້າແລງຊະ? ໄດ້ແລ້ວຂ້ອຍ. ໄດ້ແລ້ວ. ແກງເຫັດເດ້. ໄດ້ເຫັດບໍ່? ແມ່ນແຫຼະ. ໄດ້ ເຫັດປວກໜ້ອຍໜຶ່ງ. ເຫັດອອກແນ່ນີ້ເນາະ. ຄັກໆໆ ໄດ້ເຫັດປວກນຳ. ໂດຍ ໄດ້ເຫັດປວກໜ້ອຍໜຶ່ງ ແກງເຫັດປວກອີກເຖິງ. ບໍ່? ໂດຍ. ເບິດແລ້ວບໍ່? ຫາກະແກງແລ້ວກິນເດ້. ຖາມຫາໄດ້ເດ້ບາດນີ້. ບ່າວຕູນຕາມມາໄດ້ເດ້ບາດນີ້. ໂອ້ຍເນາະ ພໍດີບໍ່ລະ? ພໍດີບໍ່? ພໍດີຢູ່. ໂຕ ຄັກແລ້ວເນາະ. ເບີດຽວກັນບໍ່ກັບທີ່ເຈົ້າໃສ່? ເບີດຽວກັນເນາະ. ນິບໄມ້ນະບ່າວນີ້. ຍິ້ມເປີຍໆຢູ່. ນີ້ ໄດ້ຈັກຊຸດ? ສອງ ສອງຊຸດ. ໂຕເກົ່າເດ້? ໂຕເກົ່າຈັກຊຸດ? ໂຕເກົ່າ ສອງ. ໂຕເກົ່າກໍສອງ. ໂຕໃໝ່ ສອງ. ສອງເປັນສີ່. ນີ້ ດີແລ້ວເນາະ ພໍໄດ້ປ່ຽນຍາມໄປຮ່ຳໄປຮຽນ. ດີລະ ດີລະ. ໃສ່ເລີຍບໍ່ເສື້ອແຂນຍາວນີ້? ໃສ່ ໃສ່ເລີຍເນາະ. ມັກຢູ່ບໍ່ສີນີ້? ມັກ. ສຸດຍອດແລ້ວເນາະ ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ໂອ້ ພໍດີເນາະ. ບໍ່ໄດ້ສູດບໍ່ ຄໍເພິ່ນ ຄໍສິ້ນ ພໍດີເລີຍ. ໂອ້ ສຸດຍອດດີ ບ່າວຍາວຊື້ນີ້ ເປະເລີຍ. ດີແລ້ວ ດີແລ້ວເນາະ. ພໍດີມີທັງເຂົ້າທັງນ້ຳນຳແດ່ ພີ່ນ້ອງເອີຍເນາະ. ຊຸດເສື້ອຜ້າໜ້າແພ ທາງຜູ້ນ້ອງເນາະ. ໄປຂຶ້ນເທິງພຸ້ນລະ ຢາກເປື້ອນແດ່ເດ້ ທາງລະບ່າວກໍໄດ້. ເບິ່ງຂີ້ຕົມນະ ເວົ້າຂໍໂທດຂໍອະໄພ ພີ່ນ້ອງເອີຍ ໝຸ່ນມີຕີຕ້ອຍ ຕົກ ໂອ້ຍ ສຸດໆນະເອີຍ. ເຮົາອອກມາແຕ່ບ້ານເທີມນັ້ນ ທາງປະທາງອັນຂີ້ຕົມນັ້ນ ທາງດິນລາກນະ ປາດໂທ້ ເປື້ອນແທ້ໆ. ເຂົ້າມານີ້ກໍເປື້ອນຢູ່ ຫາກແຕ່ວ່າເປັນບາງຈຸດຊື່ໆ ຫັ້ນນະ. ສຳບາຍດີເອື້ອຍ ສຳບາຍດີເດີ. ສະບາຍດີ ສຳບາຍດີ. ໂອ້ຍ ໃສແກງເຫັດນະ? ນີ້ ຖາມອີກເລີຍໄດ໋ບັດນີ້. ໂອ້ຍ ພໍຕັກກໍຕັກເລີຍເຮີ້ຍ ຫິວແລ້ວໄດ໋. ນີ້ບໍ່ ແຕ່ເຫັດປວກກໍຍັງອອກຢູ່ນີ້ເນາະ. ເຫັດປວກຫຍັງອັນນີ້? ເວີຍ ປວກນ້ອຍ ເຫັດປວກນ້ອຍ. ໃຜໄປຫານາງ? ພໍ່ ພໍ່. ເຈົ້າ. ນຶກວ່າເຈົ້າໄປຫານະ. ເຂົ້າໂຮງຮຽນຢູ່. ອອກມາແຕ່ຄ້າງໝໍ້ເຂົ້າ. ອອກມາແລ້ວກໍຄ້າງຫວດເຂົ້າໃຫ້ແມ່. ແມ່ລ້ຽງງົວ. ເອົາ ຊ່ອຍໆກັນແຫຼະຊັ້ນພີ່ນ້ອງເອີຍເນາະ. ໃສ່ຖ້ວຍບ່ວງກໍບໍ່ມີບໍ່? ໂອ້ ຢູ່ພຸ້ນເນາະ. ຫິ້ງພຸ້ນຫິ້ງໜຶ່ງ. ດີແລ້ວ ດີແລ້ວ ຊ່ອຍໆກັນລະເຮີ້ຍເນາະ. ນີ້ແຫຼະ ບັກຫຼ້າ ພໍດີບໍ່ຕີນເຈົ້າກະ? ເກີບນະ ພໍດີຢູ່. ຊຸດເດ້ ພໍດີຢູ່ບໍ່? ພໍດີໃສ່. ດີແລ້ວ ຕັ້ງໃຈຮ່ຳຕັ້ງໃຈຮຽນເດີ. ເຈົ້າ. ທາງພໍ່ເພິ່ນ ທາງຜູ້ໃຫຍ່ເພິ່ນຊື້ໃຫ້ ໃຫ້ຮັກສາເອົາບາດນີ້ເດີ. ໃສ່ຫຼາຍຊຸດຢູ່ເດ້ ຊັກເອົາບາດນີ້. ເຈົ້າ. ບັດຊັກກໍເຈົ້າບໍ່ເປັນຄົນຊັກ? ເຈົ້າ. ຫຶ? ແມ່ນບໍ່? ຊັກເປັນຢູ່ບໍ່? ເປັນ. ເປັນຢູ່. ເຈົ້າ. ສະອາດຢູ່ບໍ່? ບໍ່ແມ່ນໃຫ້ແມ່ຊັກບໍ່ຈັກອັນນີ້ບໍ່? ຍັງໃຫ້ແມ່ຊັກຢູ່ນີ້ ເບິ່ງນີ້ນະ. ແລະເປັນເສື້ອຜ້າໜ້າແພພີ່ນ້ອງເອີຍເນາະ ເປັນເກີບນຳແດ່. ຕີນບັກຫຳເພິ່ນ. ໃສຊັ້ນນ້ອງເຈົ້າຜູ້ໜຶ່ງເດ້? ຢູ່ບ້ານ ຢູ່ນຳແມ່ປ້າ. ຢູ່ນຳປ້າ. ເຈົ້າ. ໂອ້ ກິນເຂົ້າຢູ່ພຸ້ນ ຄົນນັ້ນບໍ່ຊ່ວງອອກ. ບໍ່ ຢູ່ນຳກັນນີ້ມີສາມສີ່ຄົນແມ່ລູກນີ້ນະນີ້ເນາະ. ໂດຍ. ທັງນ້ອງແມັກນີ້ກັບນ້ອງ ນ້ອງຫຍັງກ່ອນນີ້? ມຸຍ. ນ້ອງມຸຍ. ເຈົ້າ. ຕຶງຕ່າງຕຶງມຸຍ ແມ່ນບໍ່? ແມ່ນບໍ່? ຊື່ມຸຍເນາະ. ໂອ້ຍ ຍິ້ມກໍຈັ່ງແມ່ນຫຼໍ່ແທ້ໆ. ກັນຊົນໄປໃສຫຳ? ກັນຊົນນະ ໄປທາງໃດ? ຫຼົ່ນມື້ວານ. ຫຼົ່ນມື້ວານນີ້. ຕາຍ ໄປເຮັດຫຍັງຈັ່ງຫຼົ່ນນັ້ນ? ຮະ? ບໍ່ ກິນຂະໜົມ ກິນຂະໜົມຫຼາຍ. ແຂ້ວຈົນຫຼົ່ນ. ແຂ້ວ. ໂອ້ຍ ເນາະ ພວກແຫຼະອັນນີ້ ຈະກິນຫຼາຍເລີຍເຮີ້ຍ. ຄົນຫົກປີແຂ້ວອອກ. ປ່ຽນແຂ້ວເລີຍຕິເອື້ອຍ. ອອກ ແຂ້ວບໍ່ໝັ້ນມັນກໍປ່ຽນໄວ. ແຕ່ວ່າຜູ້ແຂ້ວໝັ້ນກໍ 7 ປີຈັ່ງປ່ຽນ. ອັນປົກກະຕິເດ້ຊະ? ປົກກະຕິກໍ 7 ປີພຸ້ນລະແຂ້ວ. 7 ປີຂຶ້ນໄປບໍ່? ໂດຍ. ອໍ ແລ້ວກໍຖ່າຍແຂ້ວ ປ່ຽນແຂ້ວໃໝ່ເນາະ. ຊ່ວງເດັກນ້ອຍຄູ່ມື້ນີ້ສ່ວນຫຼາຍແຂ້ວມັນບໍ່ຢາກໝັ້ນ. 5 ປີ 6 ປີມັນກໍຖ່າຍ. ອັນນີ້ 6 ປີ. ໂດຍ. ກັນຊົນເຮຍ. ຍິ້ມເພື່ອວ່າໄປແວ່ຢູ່ທາງໜ້າເນາະ ເຍາະ ພໍແຮງດະ. ປ່ຽນແຂ້ວພີ່ນ້ອງເອີຍ ແຂ້ວປ່ຽນເຫຼັ້ມໃໝ່ເນາະ. ຍິ້ມໃຫ້ບໍ່ເບິ່ງ ແກ້ມຕອກໃສ່ຕີນ ກຽມ ນັ່ງດີໆ. ຍາມເຊົ້າແລ້ວພາກັນຍ່າງເມືອແລ້ວກັບນ້ອງເນາະ. ເຈົ້າ. ຕອນແລງແລ້ວພາກັນຍ່າງອອກມາບໍ່? ເຈົ້າ. ຍ່າງໄປຍ່າງມາໄດ້ແຕ່ລະມື້ເນາະ. ໝໍອາຍຂີ້ຄ້ານຍ່າງ. ນອນນຳປ້າ. ບໍ່? ຜູ້ໜຶ່ງຫັ້ນບໍ່? ໂດຍ. ເພິ່ນວ່າຢູ່ນາບໍ່ມີແນວກິນ. ຈ້ຳແຕ່ແຈ່ວ ເຂົ້າກັນໜ້ອຍ. ຢູ່ນຳປ້າຄັນໄດ້ກິນອີ່ມ ເພິ່ນວ່າ. ບໍ່? ໂອ້ຍເນາະ. ມັກສະໜຸກ. ລູກເຈົ້າຜູ້ໜຶ່ງຫັ້ນບໍ່? ໂດຍ. ນ້ອງມອນ. ເອົາ ກໍດີແລ້ວ ແບ່ງໆກັນເດ້ເນາະ ເຮັດໄດ້ຊະ. ໃຜເດ້ໂທມາບາດນີ້ພີ່ນ້ອງເອີຍ. ເອົາ ດຽວບ່າວຕູນໂທກັບເດີ ຂໍອະນຸຍາດອັນຖ່າຍຄລິບກ່ອນແປັບໜຶ່ງເນາະ. ພໍດີຄົນ ເພາະວ່າສັນຍານຢູ່ນີ້ມັນກໍບໍ່ຄ່ອຍແຮງພີ່ນ້ອງ ຮັບໄປກໍຄຸຍກໍບໍ່ໄດ້ຄ່ອຍໄດ້ຍິນ ບໍ່ຄ່ອຍສະດວກປານໃດ. ດຽວບ່າວຕູນຊິໂທກັບເນາະ ເພາະວ່າຢູ່ພຸ້ນແລ້ວລາວໄດ້ກິນອີ່ມເດ້. ກະບໍ່ເປັນຫຍັງ ແບ່ງກັນລ້ຽງເນາະ. ແບບລາວບໍ່ຫຼາຍຄົນ. ອໍ ຈັກຄົນນະ? ລູກເອື້ອຍຫັ້ນ. ສາມ. ສາມຄົນບໍ່? ສາມຄົນກໍໃຫຍ່ແລ້ວໜຶ່ງ ຍັງສອງ ກໍລຸ້ນນີ້ລຸ້ນນີ້. ແຕ່ວ່າແບບເຮືອນເຂົາຫັ້ນມັນມີພໍກິນນະ ຫັ້ນໄດ້ກິນ. ປ້າຮັກແພງ ຊື້ນັ້ນຊື້ນີ້ແລ້ວມັນຕິດເດັກນ້ອຍ. ຄົນໃດນະເອື້ອຍ ທີ່ວ່າເພິ່ນມາມື້ນັ້ນນັ້ນບໍ່? ຜູ້ມາ ພາມາເດ້. ໂອ້ ເອື້ອຍຜູ້ທີສອງ. ຄົນນັ້ນນະນະ. ໂດຍ. ເອື້ອຍຜູ້ທີໜຶ່ງກໍຢູ່ບ້ານດຽວກັນນີ້ແຫຼະ ແຕ່ວ່າຢູ່ເຮືອນຜົວເບິດ. ບໍ່? ໂດຍ. ໂອ້. ແຕ່ວ່າເພິ່ນນັ້ນແບບບໍ່ຢາກປານໃດກັບຫຼານກັບນ້ອງ ມີແຕ່ເພິ່ນນີ້ແຫຼະເບິ່ງເຂົ້ານ້ຳຊຳປາ. ພໍ່ເອື້ອຍຜູ້ນີ້. ໂດຍ. ແບບໃສ່ໃຈນ້ອງບໍ່ຖິ້ມ. ເພິ່ນນັ້ນຫັ້ນ ຊ່ວງແມ່ຍັງກໍແບບບໍ່ຢາກປານໃດວ່າຊັ້ນຊະ ກໍບໍ່ຖິ້ມດອກ ແຕ່ແບບເພິ່ນບໍ່ມັກ ແບບຄື ເວົ້າງ່າຍໆກໍບໍ່ມັກແບ່ງປັນ. ໂດຍ. ຂີ້ຖີ່ ບໍ່ແມ່ນຂີ້ຖີ່ມັກມ່ວນບໍ່? ມັກມ່ວນກໍບໍ່ມັກ. ໃຄຢູ່ຊັ້ນເນາະ. ຄັນໝໍເອື້ອຍຕົວນີ້ຫັ້ນປະຢັດບໍ່ເປັນ ບໍ່ເຫັນຫຼານມີແລ້ວກໍຊື້ໃຫ້. ບໍ່ຢາກໃຫ້ຫຼານລຳບາກ. ດ້ວຍຄວາມເປັນຫ່ວງເປັນໃຍເນາະ. ແນວຊ່ວຍໄດ້ລາວກໍຊ່ວຍ. ໂອ້ຍ ຖືວ່າດີແລ້ວຊັ້ນ. ເພິ່ນສ່ຳແມ່ຜູ້ໜຶ່ງ. ເອື້ອຍກົກບໍ່ ຫຼືຄົນທີສອງ? ຄົນທີສອງ. ຄົນທີສອງ ເອື້ອຍກົກເຈົ້າ. ຄັນເອື້ອຍກົກຫັ້ນແບບເຫັນຫຼານກໍຮອດບໍ່ຢາກລົມນຳ. ບໍ່ວ່າ ເຫັນວ່າກໍໄດ້. ແຕ່ວ່າລາວກໍບໍ່ແບບ ເວົ້າງ່າຍໆກໍຜົວກໍປະຢັດ ເມຍກໍປະຢັດ ປະຢັດໝົດສອງຝ່າຍ. ທັງປູ່ຍ່າເພິ່ນກໍບໍ່ໄດ້ຍື່ນ ທັງນ້ອງນຸ່ງເອງເພິ່ນກໍບໍ່ໄດ້ຍື່ນ ແບບສະເໝີ ບໍ່ໄດ້ຮັກໃຜລຳອຽງເພິ່ນນະ. ແລ້ວກໍບໍ່ມັກຂໍໃຜກິນ ແລ້ວກໍກຸມຕົນເອງຂອງເພິ່ນ. ຄັນເອື້ອຍຕົວນີ້ຫັ້ນບໍ່ຂີ້ຖີ່ ມັກຊ່ວຍເຫຼືອຄົນອື່ນ. ຊ່ວຍເຫຼືອເອື້ອຍນ້ອງ. ມີແລ້ວກໍແບ່ງປັນລູກ ແບ່ງປັນຫຼານ. ໂດຍ. ແບ່ງນ້ອງແບ່ງນຸ່ງເນາະ. ຜົວລາວກໍແບ່ງປັນໄດ້. ຄັນໝໍເອື້ອຍຫັ້ນແບບແບ່ງປັນຫຼາຍ ກັບຜົວແບບບໍ່ຢາກອັນນັ້ນແຫຼະ ເພິ່ນບໍ່ຢາກວຸ້ນ. ວຸ້ນກໍຜິດກັນ. ຍາກແທ້ຄຳວ່ານັ້ນນະເນາະ ເຮັດບໍ່ໄດ້ເດ້ ບໍ່ຕູນ ເວົ້າຕັ້ງເວົ້າດອກພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ໜ້າເພິ່ນແຫຼະ ຕົວເທິງໜ້າເອື້ອຍກົກ. ຕົວແນມເຫັນນີ້ແຫຼະກົກເອື້ອຍຜູ້ທີສອງ. ເທິງໄປນີ້ບໍ່? ໂດຍ. ພາກດອນນີ້ໄປນີ້ເນາະ. ສາມຄົນເດ້ ຢູ່ໃນຫັ້ນນະ. ມີຂອງຂ້ອຍ ຂອງເອື້ອຍທີສອງ ຂອງເອື້ອຍທີໜຶ່ງ. ຄົນລະນ້ອຍ. ດີເດ້ ເປັນການດີທີ່ທາງເອື້ອຍລາວກະເນາະ. ໂອ້ຍ ຈັ່ງຂຶ້ນມາສູງແທ້ບາດນີ້. ໄປກິນເຂົ້າໃຫ້ກິນເດີ. 11 ກັນເດີ. ໂອ້ ມື້ແລງລຸງມາຊວນໄປການ. ໄປໃສນະອ້າຍ? ໃສ່ເບັດກົບ. ໄປໃສ່ເບັດກົບບໍ່? ແມ່ນແຫຼະ ລຸງມາຊວນກິນ. ລຸງມາເພງແຫຼະ. ພໍໄດ້ໂຄມນຳລຸງເດີ ໄປຊ່ອງເນາະ. ບໍ່ໄດ້ໂຄມລຸງໄປການ. ເອົາໃຫ້ມັນໝານເດີອ້າຍເດີ. ໂດຍ. ໃຫ້ມັນໝານ ໃຫ້ມັນໝານ. ລາວກໍພໍມີໂຄມຫົວດຽວ ລາວກໍໄດ້ພໍໄດ້ສ່ອງໃນຍາມກິນເຂົ້າກິນນ້ຳ ຍາມກາງ ໄຕ້ຕະກຽງ ຄ່ຳກາງຄືນ ແລ້ວກໍ ບໍ່? ໂດຍ ເອົານ້ຳມັນໃສ່ແລ້ວກໍໄຕ້. ໂອ້ ເນາະ ຄັນເປັນຜູ້ສາວກໍໂຢ ສາວຕະກຽງນ້ອຍໂລດແຫຼະນີ້. ມື້ໃດເພິ່ນເຮັດຫຍັງໄປການ ເພິ່ນກໍໄຕ້ຕົວນັ້ນໃຫ້. ເອົາໂຄມໄປ ບໍ່ໄປໄປກິນ. ໂດຍ. ຄືນີ້ແຫຼະ ລາວໄປຫາຂີ້ຊີມາ ກໍເກັບເຫັດມາພ້ອມ ຂີ້ຊີກໍມັນບໍ່ຢາກໄດ້. ຊ່ວງນີ້ບໍ່? ມັນກໍຫຼາຍຄົນຫາເນາະ ຄືເວົ້າຫັ້ນແຫຼະ. ເພາະວ່າມັນພໍ້ຕາມປ່າຕາມດອນແລ້ວກໍເອົາມາເນາະ ພໍໄດ້ໃຫ້ລູກໃຫ້ເມຍກິນ ລາວກໍໄດ້ ຄືວ່າດຸໝັ່ນ ດຸໝັ່ນວ່າຊັ້ນ ດຸໝັ່ນ ພີ່ນ້ອງເອີຍ ເວົ້າລີ້ນລົວໄປແລ້ວ ບ່າວຕູນກໍໄດ້ເນາະ ລີ້ນພັນກັນແລ້ວ ບ່າວຍາວ. ໂຢ ເປີດໝໍ້ກໍບໍ່ຕັກຈັກເທື່ອ ແກງເຫັດກໍໄດ້ ຢາກເຂົ້າແລ້ວໄດ໋ບາດນີ້ເນາະ. ເອົາ ກໍເປັນການດີພີ່ນ້ອງເອີຍ ກໍຖືວ່າຊ່ອຍລູກຊ່ອຍຫຼານ ຊ່ອຍນ້ອງຊ່ອຍນຸ່ງເນາະ. ທັງຜູ້ຜົວລາວກໍ ທັງຜູ້ເປັນລຸງນີ້ກໍບໍ່ໄດ້ຕິໄດ້ວ່າຫຍັງ ຂໍແຕ່ວ່າໃຫ້ລູກຫຼານໄດ້ຢູ່ໄດ້ກິນເນາະ. ໂດຍ. ເຄື່ອງຂອງກໍມີແຕ່ເພິ່ນແຫຼະ ແບບເພິ່ນມາແຕ່ກຸລະເບີດ ເພິ່ນຊື້ໃຫ້. ຄົນລະຊຸດ ຄົນລະຊຸດ. ແບບວ່າເພິ່ນໄປຮຽນແຕ່ກີ້ກໍມີແມ່ເຖົ້າເດ້ສົ່ງເສີມໃຫ້ເພິ່ນ. ໂດຍ. ແຕ່ວ່າເປັນຄົວຈັກທຶນເຂົາຫັ້ນແຫຼະ ແຕ່ວ່າຂາຍໃຫ້ເພິ່ນໄປຮຽນ. ເພິ່ນກໍເລີຍເບິ່ງ ໝໍຜູ້ເອີຍນັ້ນກໍຄືຊິວ່າຄຽດເລື່ອງແມ່ຮັກລະແປງ ກໍບໍ່ຮູ້ນຳເຂົາ. ບໍ່ ກໍບໍ່ຮູ້ ບໍ່ວ່າ ເຫັນວ່າກໍໄດ້ເນາະ ເພິ່ນກໍເລີຍບໍ່ໄດ້ຄ່ອຍສົນວຸ່ນວາຍນຳພໍປານໃດ. ໂດຍ. ເຂົາ ເອົາ ມີແຕ່ເອື້ອຍເພິ່ນໂຕຜູ້ທີສອງຕັກໃຫ້ ມື້ວານກໍຕັກມາສົ່ງເຈັດແປດຖ້ວຍ. ເພິ່ນເຂົ້າເພິ່ນກໍບໍ່ຫຼາຍຄືກັນ ແຕ່ວ່າເພິ່ນຫັ້ນກຸ້ມ ແຕ່ກໍແບ່ງປັນກັນກິນເນາະ. ໂດຍ. ທັງຫຼານທັງ ແບບນ້ອງ ມີງານແບບບຸນກອງເຂົ້າແມ່ນລະເພິ່ນຊື້ມ້ຽນ ເພິ່ນມີເງິນ. ຊື້ໄວ້ກໍໃຫ້ຫຼານກິນ. ໂອ້ຍ ໄດ້ບຸນຫຼາຍແຫຼະພີ່ນ້ອງເອີຍ ເບິ່ງແຍງຮັກແພງລູກຫຼານນີ້ກໍໄດ້ເນາະ ໃຈບຸນໃຈກຸສົນຢູ່. ມາແຕ່ເພິ່ນນັ້ນແຫຼະ ຝາກລົງ. ມາແຕ່ໃສເອື້ອຍ? ມາແຕ່ບ້ານພໍ່ຈຸເດັກນ້ອຍນີ້. ມາແຕ່ວຽງພຸ້ນນະ. ໂດຍ ຢູ່ພຸ້ນມັນລຳບາກ ແລ້ວກໍເພິ່ນຫັ້ນໃຫ້ມາຢູ່ພີ້. ຢູ່ພີ້ລຳບາກ ກະເພິ່ນວ່າຍັງມີໄຮ່ມີນາ 10 ປາຍໄຮ່ກໍເຮັດກິນ ຫາໄປນຳ ເຮັດໄປນຳ. ເພິ່ນອີ່ຕົນຫຼານ ຢູ່ພຸ້ນກໍບໍ່ໄດ້ຢູ່. ຫາເຊົ້າກິນຄ່ຳ ໄປຕະຫຼອດ 6-7 ມື້ເຫັນໜ້າລູກເທື່ອໜຶ່ງ ໄປນອນດົງນອນປ່າ ຢູ່ພຸ້ນນັ້ນໃດ. ໂດຍ. ປະຫຼານກະດະກະດໍ ແລ້ວເພິ່ນໄປໃຫ້ປະ ແລ້ວເພິ່ນໃຫ້ມາຢູ່ພີ້. ດູໂຕນເນາະ. ໂດຍ. ຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ກໍມາຢູ່ບ້ານຢູ່ຊ່ອງເຮົາກັນນີ້ແຫຼະ ເຮັດກິນຄືເວົ້າຫັ້ນແຫຼະເອີຍ ໄດ້ເທົ່າໃດກໍເອົາ ສູ້ໄປນີ້ແຫຼະ ຫາໄປນີ້ແຫຼະ. ຍາມກ່ຽວເຂົ້າກ່ຽວນ້ຳກໍກ່ຽວເປັນບໍ່ເຈົ້າ? ເປັນ. ຮະ ໄດ້ຢູ່ບໍ່ກ່ຽວເຂົ້າ? ໄດ້ ໄດ້ຢູ່. ເປັນກໍບໍ່ຖະໜັດ ເພາະວ່າຢູ່ພຸ້ນບໍ່ມີໄຮ່ມີນາເດ້. ໃຫຍ່ຢູ່ພຸ້ນ. ດຳນາເດ້? ເປັນ. ເປັນຢູ່. ເປັນ. ດົກກ້າ? ເປັນ. ປີໜ້າຕຽມເດີ ໄປຊ່ອຍລາວບ່າວເດີ. ໂດຍ. ໄປບໍ່? ໂອ້ຍ ບໍ່ກ້າແລ້ວບາດນີ້ ຄັນໄປຊິມາຮັບເອົາ ໄປຊ່ອຍເດີ ຢູ່ບ້ານໂຄກພຸ້ນ. ຫົວ ຍັງບໍ່ກ້າປານໃດພີ່ນ້ອງເອີຍເນາະ. ຍັງຢາກອາຍໆແດ່ວ່າຊັ້ນຊະ. ໂອ້ຍ ບໍ່ຍາວ ເຈົ້າເຮັດຫຍັງຂ້າຂ້ອຍບໍ່? ຄວັນເດ້. ໂອ້ຍ ບໍ່ໄຫວແລ້ວດຽວນີ້ ບໍ່ຍາວຈູ່ໄຟອູດຢູ່ຕາລ່າງພຸ້ນພີ່ນ້ອງ ຫາຍໃຈຊິບໍ່ທົ່ວທ້ອງລະບາດນີ້ ເມົາຄວັນລະບາດນີ້. ເຈົ້າເຮັດຫຍັງນະ? ແຊບບໍ່? ເຜົາໜໍ່ໄມ້ ຈັ່ງວ່າຢູ່. ໂອ້ ຂ້ອຍລົດຫາຍໃຈຈົນຊິບໍ່ອອກ ກຸລຸກກຸກົວຢູ່. ຮະ? ຫໍ່ສົ້ມໃຜນະ? ໂອ້ຍ ເນາະ ແລ້ວກັນບາດນີ້. ໄປຊັ້ນດີລະ ລົງໄປເອົານຳລາວບ່າວ ຊື້ຫໍ່ສົ້ມມາ ບ່າວຍາວຊິກິນເບິດແລ້ວ. ບໍ່ຫຍອກ ບໍ່ຫຍອກພີ່ນ້ອງເອີຍ ໄດ້ເຂົ້າສອບໜຶ່ງ 50 ໂລເນາະ. ກະດີໃຈນຳຫຼາຍໆເດີ ທີ່ຜູ້ໃຫຍ່ເພິ່ນຊົດຊ່ອຍເດີ. ນີ້ແຫຼະ ກໍຖືວ່າກຸ້ມດົນເຕີບໄດ໋ນີ້ເນາະ. ຊ່ອຍໄດ້ຫຼາຍແລ້ວນີ້. ເອົາ ມາລະມາ ດຽວມັນຊິຄ່ຳຊິມືດ. ໂອ້ຍ ພີ່ນ້ອງ ເມົາແຫຼະ ທັງບ່າວຕູນກໍໄດ້. ເບິ່ງແດ່ກວ່າ ພີ່ນ້ອງເອີຍ ເນາະ ເບິດຜູ້ດີຂ້ອຍວ່າ. ແທນທີ່ຊິຍ້ອງຂ້ອຍ ຂ້ອຍເອົາໜໍ່ໄມ້ໃຫ້ກິນ ເຄີຍກິນກັບລາບເປັດ. ກໍເຂົ້າໃຈ ແຕ່ວ່າເຈົ້າເອົາໄຟສຸມຂ້ອຍ ປານອູດໜູອອກຕະໂກນ ປົບແລ້ວຂ້ອຍເນາະ. ເບິ່ງແດ່ ຜູ້ຄົນກຸ້ມຢູ່. ໄປລະ ໄປເອົາຢູ່ລົດລະບ່າວພຸ້ນ. ໂອ້ຍ ຄວັນແທ້ບາດນີ້. ແບ່ງເສຍກັບເຂົ້າໃຫ້ກ່ອນ. ບໍ່ປ່ຽນກັນບໍ່ເຮີ້ຍເຮົາ? ຮະ ບໍ່ແມັກ ບໍ່ປ່ຽນກັນບໍ່? ນີ້ລະບ່າວຊື້ ຈັກແມ່ນຜັດຫຍັງແຫຼະ ຜັດແກງນີ້ແຫຼະ. ປ່ຽນກັນບໍ່ກັບແກງເຫັດ? ຮະ ປ່ຽນກັນບໍ່? ປ່ຽນບໍ່? ເອົາຊັ້ນ ບໍ່ປ່ຽນກໍບໍ່ປ່ຽນ. ໄດ້ວ່າເຕີນ. ໂດຍ ຂອບໃຈ ຂອບໃຈ. ຮະ ສົ້ມປາເຄັມ. ໂອ້ຍ ຢ່າເພິ່ນດອກ. ໂອ້ຍ ໄປຊັ້ນ ທາງລະບ່າວກັບກ່ອນເດີຊັ້ນເດີ. ໂດຍ. ຈັ່ງໃດກໍດີອົກດີໃຈນຳເດີ ທີ່ຜູ້ໃຫຍ່ເພິ່ນຊົດຊ່ອຍຊື້ຊຸດນັກຮຽນມາໃຫ້ ແລະ ເຂົ້ານ້ຳຊ້ຳປາ ພໍໄດ້ຢູ່ໄດ້ກິນເນາະ. ເຈົ້າ. ດີໃຈນຳຫຼາຍໆ ຕັ້ງໃຈຮ່ຳໃຈຮຽນເດີ. ເຈົ້າ. ໃຫ້ສົມກັບເພິ່ນຊົດຊ່ອຍມານັ້ນແຫຼະ ໃຫຍ່ມາແລ້ວກໍເບິ່ງພໍ່ເບິ່ງແມ່ເດີ. ເຈົ້າ. ໄປຊັ້ນ ບາດນີ້ສຳບາຍດີພີ່ນ້ອງແດ່ລະ. ສຳບາຍດີ. ໄປ ບາດນີ້ກິນເຂົ້າກິນນ້ຳຄ່ຳເລີຍ ກັບກ່ອນເດີເດີ. ມື້ໜ້າມື້ໃນຊິມາຢ້ຽມໃໝ່ເດີ. ໂດຍ ໂດຍ ໂດຍ. ໃຊ່ເຮີ້ຍນະ ປາດໂທ້ ຄວັນກຸ້ມເຂົ້າ. ຫິວເຂົ້ານະເບິ່ງນີ້. ໄປ ໄປ ຊັ້ນບໍ່ຍາວໄປ ດຽວມັນຊິຄ່ຳຊິມືດ. ຢູ່ດີມີແຮງ. ໂດຍ ໄປ ພີ່ນ້ອງ ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສຳບາຍດີເດີ.